ສະບາຍດີເບິດທຸກໆຄົນ, ຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຮຽນພາສາຫວຽດ. ສຳລັບວິດີໂອມື້ນີ້ ພວກເຮົາຈະມາຮຽນກ່ຽວກັບເຄື່ອງປຸງໃນເຮືອນຄົວ. ແຕ່ກ່ອນທີ່ພວກເຮົາຈະໄປເຂົ້າສູ່ບົດຮຽນນັ້ນ, ຖ້າຜູ້ໃດຍັງບໍ່ທັນໄດ້ກົດໄລ ກົດຕິດຕາມ, ກໍຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອາຈານແດ່ເດີ້. ຕໍ່ໄປພວກເຮົາໄປຮຽນນຳກັນເລີຍວ່າ ເຄື່ອງປຸງໃນເຮືອນຄົວນັ້ນມີຫຍັງແດ່. Muối, muối, cưa, bột ngọt, bột ngọt, mì chính, mì chính, ແປ້ງນົວ, bột nêm, bột nêm, ຄນໍ, mắm tôm, mắm tôm, ກະປິ, nước mắm, nước mắm, ນ້ຳປາ, mắm cá, mắm cá, ປາແດກ, xì dầu, xì dầu, ສະອິວ, dầu hào, dầu hào, ຊອດຫອຍ, nước tương, nước tương, ແມັກກີ, đường trắng, đường trắng, ນ້ຳຕານຂາວ, đường nâu, đường nâu, ນ້ຳຕານແດງ, đường phèn, đường phèn, ບີຕານ, ớt bột, ớt bột, ໝາກເຜັດຜົງ, hạt tiêu, hạt tiêu, ພິກໄທ, quế, quế, ເຄື່ອງເທດ, bột cà ri, bột cà ri, ຜົງກາລີ, giấm, giấm, ນ້ຳສົ້ມສາຍຊູ, dầu ăn, dầu ăn, ນ້ຳມັນພືດ, tương ớt, tương ớt, ຊອດໝາກເຜັດ, tương cà, tương cà, ຊອດໝາກເລັ່ນ, mù tạt, mù tạt, ວາຊາບິ, ớt chưng, ớt chưng, ໝາກເຜັດຈຽວ, bột thính, bột thính, ເຂົ້າໄມ້, hạt vừng, hạt vừng, ແກ່ນໝາກງາ,